ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກົດໝາຍເພື່ອປະຊາຊົນ, ເຊິ່ງເປັນລາຍການທີ່ຊຸກຍູ້ສົ່ງເສີມໃຫ້ທຸກພາກສ່ວນໃນສັງຄົມພ້ອມໃຈກັນຈັດຕັ້ງປະຕິບັດລະບຽບກົດໝາຍຢ່າງເຂັ້ມງວດ. ທ່ານຜູ້ຊົມທີ່ເຄົາລົບ, ໃຫ້ກຽດໂອ້ລົມສົນທະນານຳລາຍການຂອງພວກເຮົາໃນມື້ນີ້ ໂດຍແມ່ນທ່ານ ນິລະພົນ ສຸວັນນະລາດ ຮອງຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ. ສະບາຍດີທ່ານ. ເຈົ້າ, ສະບາຍດີ. ເຈົ້າ, ກ່ອນອື່ນໝົດ ຢາກຖາມທ່ານວ່າ ຢາກໃຫ້ທ່ານອະທິບາຍກ່ຽວກັບການເຄື່ອນໄຫວຕາມສິດພາລະບົດບາດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນແຂວງຄຳມ່ວນຂອງພວກເຮົານີ້ ມີຄືແນວໃດທ່ານ? ເຈົ້າ, ລັດຖະທຳມະນູນ ແລະ ກົດໝາຍເນາະ ທີ່ໄດ້ຮັບຮອງເອົາກົດໝາຍວ່າດ້ວຍອົງການໄອຍະການປະຊາຊົນ ນັບແຕ່ປີ 1989 ເປັນຕົ້ນມາເນາະ ແລະ ອົງການໄອຍະການປະຊາຊົນທົ່ວປະເທດ ກໍຄືອົງການໄອຍະການປະຊາຊົນແຂວງຄຳມ່ວນ ພວກເຮົາເນາະ ກໍໄດ້ພ້ອມກັນຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ຈົນມາຮອດທຸກວັນນີ້ເນາະ. ຈັ່ງຊັ້ນ ຢູ່ໃນກົດໝາຍດັ່ງກ່າວນັ້ນ ກໍໄດ້ກຳນົດຢູ່ໃນມາດຕາ 9 ແລະ ມາດຕາ 10 ກ່ຽວກັບພາລະບົດບາດ ສິດໜ້າທີ່ຂອງອົງການໄອຍະການປະຊາຊົນ ໃນການຕິດຕາມກວດກາການຜິດກົດໝາຍ ແລະ ການສັ່ງຟ້ອງຜູ້ຖືກກ່າວຫາຂຶ້ນສານ ທີ່ວ່າໄດ້ຮັບຜົນຂອງການດຳເນີນຄະດີ ເຈົ້າ ຈາກອົງການສືບສວນສອບສວນ ສະຫຼຸບສຳນວນມາແລ້ວ ພວກເຮົາກໍໄດ້ຮັບການຈັດຕັ້ງປະຕິບັດກວດກາເນາະ ເພື່ອຄວາມຖືກຕ້ອງທາງດ້ານຂໍ້ມູນຫຼັກຖານ ແລ້ວກະເພື່ອຈະໄດ້ຖະແຫຼງເນາະ ສັ່ງຟ້ອງໃຫ້ສານພິຈາລະນາຕາມກົດໝາຍ. ເຈົ້າ. ເຈົ້າ. ແລະ ຢາກຂໍຖາມທ່ານຕື່ມວ່າ ທ່ານຄິດວ່າກົດໝາຍວ່າດ້ວຍການແກ້ໄຂຄຳຮ້ອງຂໍຄວາມເປັນທຳນີ້ ມີຄວາມໝາຍຄວາມສຳຄັນຄືແນວໃດຕໍ່ກັບປະຊາຊົນຂອງພວກເຮົາ? ເຈົ້າ. ເຈົ້າ. ບັນຫາກ່ຽວກັບຄຳຮ້ອງ ຫຼືວ່າຄຳສະເໜີ ຫຼືວ່າຄຳຟ້ອງຂອງປະຊາຊົນນີ້ເນາະ ກໍເຫັນໄດ້ວ່າໃນໄລຍະຜ່ານມາເນາະ ກໍອີງໃສ່ຂໍ້ຂັດແຍ່ງ ຫຼືວ່າຄວາມບໍ່ພໍອົກພໍໃຈຕໍ່ບັນຫາທີ່ຄູ່ກໍລະນີກໍວ່າແມ່ນເນາະ ແລ້ວກໍຢູ່ໃນຫັ້ນ ນອກຈາກຄູ່ກໍລະນີທີ່ມີຂໍ້ຂັດແຍ່ງກັນແລ້ວ ກໍຍັງມີການປະຕິບັດໜ້າທີ່ຂອງເຈົ້າໜ້າທີ່ລັດພວກເຮົາເນາະ ກໍໂດຍສະເພາະກໍແມ່ນອົງການສືບສວນຂອງຕຳຫຼວດເນາະ ໃນຂອດການຈັດຕັ້ງປະຕິບັດໃນການດຳເນີນຄະດີນັ້ນເນາະ ອາດຈະມີບາງກໍລະນີເນາະ ທີ່ເຫັນວ່າຍັງບາງເທື່ອກໍຄັນຊິເວົ້າຢ່າງໜຶ່ງເນາະ ຕາມກົດໝາຍເນາະ ກໍແມ່ນວ່າອີງໃສ່ຂໍ້ມູນຫຼັກຖານ ເຈົ້າ ເນາະ ອີງໃສ່ບັນຫາທີ່ເກີດຂຶ້ນຕົວຈິງ ແຕ່ວ່າປະຊາຊົນບາງເທື່ອອີງໃສ່ວ່າຄວາມເປັນຈິງເນາະ ຈັ່ງຊັ້ນກໍບໍ່ພໍອົກພໍໃຈ ກໍຈຶ່ງໄດ້ຍື່ນຟ້ອງມາ ເຈົ້າ ສະເໜີມາ ເຈົ້າ ໃຫ້ໄອຍະການພວກເຮົາກວດກາຕື່ມເນາະ ອາດຈະແມ່ນການກັກຂັງບໍ ຍາດຕິພີ່ນ້ອງຂອງເພິ່ນເນາະ ຫຼືວ່າຊິແມ່ນການດຳເນີນຄະດີ ຢ້ານບໍ່ໃຫ້ຄວາມຍຸຕິທຳເນາະ ກໍໄດ້ສະເໜີມາ. ນອກຈາກນັ້ນເນາະ ກໍຍັງໄດ້ສະເໜີເນາະ ຕໍ່ອົງການເນາະ ປະຕິບັດຄຳຕັດສິນຂອງສານເນາະ ໂດຍສະເພາະກໍແມ່ນຂອດການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດຫັ້ນເນາະ ແກ່ຍາວເວລາຫັ້ນແຫຼະເນາະ ວ່າປະຊາຊົນພວກເຮົາ ພາຍຫຼັງຄຳຕັດສິນຮັບຮູ້ວ່າຕົວເອງໄດ້ສິດແລ້ວ ຕາມກົດໝາຍ ຫຼືວ່າຕາມຄຳຕັດສິນ ກະທີ່ວ່າຜົນປະໂຫຍດທີ່ຈະໄດ້ກະມີການຊັກຊ້າ ກະເຮັດໃຫ້ມີການສະເໜີມາໃຫ້ອົງການໄອຍະການເຮົາກວດກາຕໍ່ວຽກງານດັ່ງກ່າວນັ້ນ. ເຈົ້າ ເຈົ້າ. ແລະ ໃນຫັ້ນເນາະ ກະກ່ຽວກັບອົງການເນາະ ການດຳເນີນຄະດີເນາະ ຂອງສານ ເຫັນວ່າຂໍ້ຂັດແຍ່ງທີ່ເກີດຂຶ້ນສ່ວນຫຼາຍກໍແມ່ນທີ່ດິນ. ເຈົ້າ. ເນາະ ສານກໍເນັ້ນມີຕັດສິນຢູ່ຂັ້ນຕົ້ນ ຂັ້ນອຸທອນເນາະ ແລ້ວກໍຂັ້ນລົບລ້າງ. ເຈົ້າ. ກໍໄດ້ພິພາກສາອອກມາ ແຕ່ວ່າຂອດຄວາມຂັດຂ້ອງໝອງໃຈ ປະຊາຊົນກໍຍັງສະເໜີມາເນາະ ໂຕນີ້ກໍຍັງມີຢູ່. ເຈົ້າ ເຈົ້າ ເຈົ້າ. ແລະ ທ່ານຄິດວ່າກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກນີ້ ມີຄວາມໝາຍຄວາມສຳຄັນຄືແນວໃດທ່ານ? ເຈົ້າ. ສຳລັບກົດໝາຍແກ້ໄຂຄຳຮ້ອງທຸກເນາະ ນີ້ ກໍມີຄວາມສຳຄັນຍິ່ງເນາະ ພາຍຫຼັງທີ່ມີກົດໝາຍນີ້ເນາະ ເຮັດໃຫ້ປະຊາຊົນເນາະ ຫຼືວ່າອົງການລັດ ພວກເຮົາກໍມີຄວາມເຂົ້າໃຈເນາະ ຖ້າຫາກວ່າບັນຫາໃດເນາະ ທີ່ຍັງອົງການກ່ຽວຂ້ອງເນາະ ບໍ່ໄດ້ນຳມາພິຈາລະນາ ຫຼື ນຳພິຈາລະນາແລ້ວ ກໍສະເໜີມາເນາະ ໃຫ້ຫຼາຍພາກສ່ວນ ໂດຍສະເພາະກໍແມ່ນສະພາຂັ້ນແຂວງເນາະ ຫຼືວ່າເນາະ ອົງການລັດ ອົງການປົກຄອງ ຫຼືວ່າສະເໜີໄປຍັງອົງການອັຍການສູງສຸດຂອງເຮົາ ເຈົ້າ ເພື່ອໃຫ້ໄດ້ມີການກວດກາຄວາມຖືກຕ້ອງ ເຈົ້າ ເນາະ ເພື່ອຊີ້ແຈງຫັ້ນແຫຼະ ໃຫ້ປະຊາຊົນຫັ້ນເນາະ ໄດ້ເຂົ້າໃຈວ່າ ໂອ້ ອັນນີ້ຂັ້ນຕອນຂອງການດຳເນີນຄະດີຕາມຂະບວນການຍຸຕິທຳແມ່ນວ່າສິ້ນສຸດໄປແລ້ວເນາະ ແຕ່ວ່າຄົນທີ່ຈະຈັດຕັ້ງປະຕິບັດນັ້ນ ກໍຕ້ອງແມ່ນໃຫ້ອົງການກ່ຽວຂ້ອງຢູ່ພາກສ່ວນໃດ ເຈົ້າ ກໍຕ້ອງໃຫ້ພາກສ່ວນນັ້ນເປັນຜູ້ນຳຊີ້ແຈງ ຫຼືວ່າ ເຈົ້າ ໃຫ້ເອົາໄປປະຕິບັດເນາະ. ອັນນັ້ນແຫຼະກໍເຮັດໃຫ້ປະຊາຊົນພວກເຮົານີ້ໄດ້ເຫັນຄວາມສຳຄັນຫຼາຍເນາະ ຕໍ່ ເຈົ້າ ກົດໝາຍ ຖືວ່າມີຜົນປະໂຫຍດຫຼາຍຕໍ່ ເຈົ້າ ປະຊາຊົນເນາະ ເຈົ້າ ໃຫ້ປະຊາຊົນຮັບຮູ້. ເຈົ້າ ຢາກຂໍຮຽນຖາມທ່ານຕື່ມວ່າ ການຈັດຕັ້ງປະຕິບັດກົດໝາຍດັ່ງກ່າວ ກໍຄືກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກນີ້ ມີຄວາມເປັນເອກະພາບ ແລະ ມີຄວາມເຂັ້ມງວດຂຶ້ນແນວໃດ ໂດຍສະເພາະ ແລະ ກໍແມ່ນຢູ່ໃນແຂວງຂອງພວກເຮົານີ້? ເຈົ້າ ສຳລັບຄວາມເປັນເອກະພາບນີ້ເນາະ ກໍໂດຍລວມກໍແມ່ນວ່າໃນຂອບເຂດທົ່ວປະເທດ ກໍຄືແຂວງພວກເຮົາເນາະ ເຈົ້າ ໂດຍສະເພາະກໍແມ່ນໃນການສ້າງເນາະ ກົດໝາຍນີ້ຂຶ້ນມາແລ້ວ ກໍເຮັດໃຫ້ວ່າຄວາມເຂັ້ມງວດເນາະ ຄວາມເຂົ້າອົກເຂົ້າໃຈຫັ້ນເນາະ ກໍມີທ່າອ່ຽງດີຂຶ້ນຫຼາຍເນາະ. ເຈົ້າ ຢາກຮຽນຖາມທ່ານຕື່ມວ່າ ທ່ານຄິດວ່າການເຜີຍແຜ່ກົດໝາຍຢູ່ແຂວງຄຳມ່ວນຂອງພວກເຮົານີ້ ແມ່ນສາມາດເຮັດໄດ້ດີແລ້ວຫຼືບໍ່? ຖ້າຍັງນີ້ ຍັງມີຂໍ້ສະດວກ ຂໍ້ຄົງຄ້າງຄືແນວໃດ? ເຈົ້າ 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 ສຳລັບການເຜີຍແຜ່ເນາະ ໂຄສະນາກົດໝາຍທີ່ສະພາຮັບຮອງເອົາ ຫຼືວ່າປະທານປະເທດປະກາດໃຊ້ແລ້ວຫັ້ນ ເຈົ້າ ແລະ ນອກຈາກນັ້ນກໍຍັງມີນິຕິກຳຮູບກົດໝາຍເນາະ ເພື່ອເປັນເຄື່ອງມືໃຫ້ອົງການທີ່ມີສິດດຳເນີນຄະດີ ກໍຄືໃຫ້ພໍ່ແມ່ປະຊາຊົນເນາະ ພະນັກງານ ທະຫານ ຕຳຫຼວດເນາະ ໃນທຸກຊັ້ນຄົນ ເຈົ້າ ໄດ້ຮັບການເຊື່ອມຊຶມ ຮັບການຮັບຮູ້ເຂົ້າໃຈຕໍ່ກົດໝາຍຂອງພວກເຮົາເນາະ ໂດຍສະເພາະຢູ່ແຂວງຄຳມ່ວນເນາະ ພວກເຮົາກະໄດ້ມີການວາງແຜນເນາະ ລົງໂຄສະນາເຜີຍແຜ່ ໂດຍສະເພາະກໍຢູ່ໃນຊ່ວງວາລະແຫ່ງຊາດ ສອງວາລະແຫ່ງຊາດນີ້ ພວກເຮົາກໍໄດ້ນຳເອົາກົດໝາຍເນາະ ຂອງອົງການອັຍການປະຊາຊົນ ກົດໝາຍວ່າດ້ວຍການດຳເນີນຄະດີອາຍາ, ກົດໝາຍເລື່ອງການດຳເນີນຄະດີແພ່ງ, ເຈົ້າ ກົດໝາຍວ່າດ້ວຍການປະມວນກົດໝາຍອາຍາ, ປະມວນກົດໝາຍແພ່ງເນາະ ເຈົ້າ ແລະ ນິຕິກຳຮູບກົດໝາຍ ໂດຍສະເພາະກໍແມ່ນຄຳສັ່ງເລກທີ 006 ຂອງຫົວໜ້າອົງການອັຍການສູງສຸດເນາະ ເຈົ້າ ລົງໄປຈັດຕັ້ງເຜີຍແຜ່ຢູ່ບັນດາພະແນກການ ເຈົ້າ ເມືອງ ແລະ ບ້ານເນາະ ໃນ 10 ຕົວເມືອງເນາະ ໃນຊຸມປີຜ່ານມານີ້ ກໍເຫັນວ່າປະຊາຊົນກໍໄດ້ເຂົ້າຮ່ວມເນາະ ເຈົ້າ ເປັນຈຳນວນຫຼາຍເນາະ ເຈົ້າ ເຈົ້າ ໃນຕົວເລກເນາະ ກໍ 1000 ກວ່າຄົນເນາະ ເຈົ້າ ໃນ 10 ຕົວເມືອງ ເຈົ້າ ແລະ ສອງພະແນກການ ແລະ ສຳລັບເນາະ ການເຜີຍແຜ່ນີ້ ກໍເຫັນໄດ້ວ່າບັນຫາຫຼັກໆເນາະ ພວກເຮົາກໍຢາກເຍືອງໃຫ້ເຫັນ ເຈົ້າ ສະພາບທີ່ພົ້ນເດັ່ນຂອງມື້ນີ້ ເຈົ້າ ກໍແມ່ນບັນຫາຢາເສບຕິດ ມີການແຜ່ລາມຫຼາຍ ຊິແມ່ນເປັນການຄ້າຂາຍຢາບ້າ ເຈົ້າ ກັນຊາເນາະ ຫຼືວ່າຢາອີ ຢາໄອ ນອກຈາກນັ້ນບັນຫາໃໝ່ໆ ກໍແມ່ນກ່ຽວກັບຢາສູບໄຟຟ້າ ນ້ຳກະທ່ອມເນາະ ຫຼືວ່າປຸງເປົ້າ ໄອແກັສເນາະ ພວກເຮົາກໍໄດ້ລົງເຜີຍແຜ່ກັນຢູ່ໃນທ້ອງຖິ່ນຮາກຖານເນາະ ເຫັນວ່າມີຄວາມເຂົ້າໃຈຫຼາຍ ເຈົ້າ ແຕ່ສຳລັບຂໍ້ຫຍຸ້ງຍາກນີ້ເນາະ ມັນກໍມີຢູ່ໂດຍປັດໄຈຫຼັກ ເຈົ້າ ກໍແມ່ນເລື່ອງງົບປະມານ ເຈົ້າ ເນາະ ແຕ່ພວກເຮົາກໍສູ້ຊົນ ເຈົ້າ ເນາະ ໄດ້ລົງເຄື່ອນໄຫວໃນແຕ່ລະເມືອງຫັ້ນແຫຼະເນາະ ໃນຄະນະພວກເຮົາກໍຜັດປ່ຽນກັນ ເຈົ້າ ເນາະ ລົງເນາະ ໃນແຕ່ລະເມືອງຫັ້ນ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ແລະ ພາກສ່ວນກ່ຽວຂ້ອງກໍໃຫ້ຄວາມສົນໃຈຫຼາຍ ເຈົ້າ. ເຈົ້າ ມາຮອດຕອນທ້າຍຂອງທາງລາຍການແລ້ວ ທ່ານມີຫຍັງຢາກຝາກ ຫຼືວ່າຢາກຮຽກຮ້ອງເຖິງທ່ານຜູ້ຊົມທີ່ຕິດຕາມຮັບຊົມລາຍການຂອງເຮົາ ນະ ປັດຈຸບັນນີ້ບໍ່? ເຈົ້າ. ເຈົ້າ ສຳລັບຂ້າພະເຈົ້າໃນນາມສ່ວນຕົວ ກໍຄືໃນນາມຕາງໜ້າຄະນະພັກ ຄະນະນຳອົງການອັຍການສ່ວນແຂວງຄຳມ່ວນເນາະ ກໍຢາກຮຽກຮ້ອງມາຍັງທຸກພາກສ່ວນເນາະ ໃນສັງຄົມ ແລະ ປະຊາຊົນບັນດາເຜົ່າເນາະ ຈົ່ງພ້ອມກັນຮັບຮູ້ ແລະ ເຂົ້າໃຈຕໍ່ກ່ຽວກັບພາລະບົດບາດຂອງອົງການອັຍການປະຊາຊົນ ແລະ ໃນການເອົາໃຈໃສ່ ໃນການເຄົາລົບ ແລະ ປະຕິບັດກົດໝາຍໃຫ້ຖືກຕ້ອງ ແລະ ມີຄວາມເປັນເອກະພາບກັນໃນທົ່ວແຂວງເນາະ ໂດຍສະເພາະປະເທດຊາດຂອງພວກເຮົາ ກໍຄືລັດຂອງພວກເຮົາເນາະ ໄດ້ການຫັນເອົາກົດໝາຍຄຸ້ມຄອງລັດ ຄຸ້ມຄອງສັງຄົມເນາະ ເຈົ້າ ເພື່ອໃຫ້ເປັນລັດແຫ່ງກົດໝາຍຂຶ້ນເທື່ອລະກ້າວເນາະ. ເຈົ້າ. ເຈົ້າ ກໍຕ້ອງຂໍຂອບໃຈນຳທ່ານ ນີລະພົນ ສຸວັນນະລາດ ຮອງຫົວໜ້າອົງການອັຍການປະຊາຊົນແຂວງຄຳມ່ວນ ທີ່ໄດ້ໃຫ້ກຽດເຂົ້າຮ່ວມໂອ້ລົມສົນທະນານຳທາງລາຍການຂອງພວກເຮົາໃນມື້ນີ້. ມາຮອດນີ້ເວລາຂອງທາງລາຍການກົດໝາຍເພື່ອປະຊາຊົນກໍໄດ້ໝົດເວລາພຽງເທົ່ານີ້. ຕາງໜ້າໃຫ້ທີມງານລາຍການຕ້ອງຂໍລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບພໍ້ກັນໃໝ່ອາທິດໜ້າ ເວລາດຽວກັນນີ້. ສະບາຍດີ. ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ. ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.